ດີທຸກຄົນ, ມື້ນີ້ຈະມາແບ່ງປັນແອັບເນາະ, ແອັບເຕີມມູນຄ່າໂຕເອງສູງ 5% ເນາະ, ບໍ່ວ່າຈະເຕີມໃຫ້ຕົວເອງ ຫຼືວ່າເຕີມໃຫ້ຄົນອື່ນ ຖືວ່າເຮົາໄດ້ເບິດເລີຍເນາະ. ຂ້ອຍໃຊ້ແອັບໂຕນີ້ມາ ກໍຖືວ່າມີດີຫຼາຍຢ່າງເນາະ, ກໍຄືມັນສະດວກສະບາຍ ວ່ອງໄວທັນໃຈ ສະໝັກຟຣີອີກເນາະ ແລະທີ່ສຳຄັນຄືມັນສາມາດປະຢັດເງິນໃນກະເປົາຂ້ອຍໄດ້ອີກດ້ວຍເນາະ ແລະພິເສດຍິ່ງກວ່ານັ້ນຄືມັນດີອີ່ຫຼີ ມັນດີອີ່ຫຼີ ຄືມັນໃຫ້ຂ້ອຍຫຼາຍກວ່າການເຕີມມູນຄ່າໂທ. ມັນດີແບບນີ້ແລ້ວເນາະ, ຖ້າເພື່ອນໆສົນໃຈຢາກຈະໄດ້ແອັບໂຕນີ້ມາໃຊ້ເນາະ, ຈະມີວິທີການແນວໃດນັ້ນເນາະ, ເຮົາມາຕິດຕາມການດາວໂຫຼດ ແລະຕິດຕັ້ງໄປພ້ອມໆກັນ. ສຳລັບເພື່ອນໆທ່ານໃດທີ່ວ່າໃຊ້ລະບົບປະຕິບັດການ Android ເນາະ, ກໍສາມາດເຂົ້າໄປດາວໂຫຼດໄດ້ແລ້ວຢູ່ທີ່ Google Play ເນາະ. ຕາມໜ້າຈໍເນາະ, ເຂົ້າແອັບ Google Play ໄປເລີຍເນາະ. ຈາກນັ້ນແລ້ວພິມຄຳວ່າ WePay.la ກໍຈະເຫັນໜ້າຕ່າງຂອງແອັບເນາະ WePay.la ຂອງບໍລິສັດ Venture Network ນັ້ນເອງເນາະ. ກໍຄລິກເຂົ້າແອັບຕື່ມອີກເທື່ອໜຶ່ງເນາະ, ກໍຈະເດ້ງອອກໜ້ານີ້. ອາດຈະສັງເກດເຫັນທາງຂວາ ມັນຈະເຫັນເນາະ ປຸ່ມຕິດຕັ້ງ, ກໍໃຫ້ເພື່ອນໆຄລິກເຂົ້າໄປເລີຍເນາະ. ໄລຍະການດາວໂຫຼດ ແລະຕິດຕັ້ງຈະໃຊ້ເວລາເນາະ, ເມື່ອດາວໂຫຼດສຳເລັດ ລະບົບຈະຕິດຕັ້ງລົງເຄື່ອງອັດຕະໂນມັດເອງເນາະ. ໂອເຄເນາະ, ກໍສາມາດກົດເປີດໄດ້ເລີຍເນາະ ເມື່ອອອກໜ້ານີ້ເນາະ. ວິທີການດາວໂຫຼດສຳລັບເພື່ອນໆທີ່ໃຊ້ລະບົບຂອງ iOS ຢ່າງ iPhone ເນາະ, ກໍສາມາດເຂົ້າໄປດາວໂຫຼດໄດ້ເຊັ່ນດຽວກັນເນາະ. ຂັ້ນຕອນທຳອິດກໍໃຫ້ເຂົ້າໄປຕາມໜ້າຈໍທີ່ເຫັນເລີຍເນາະ, ກໍຄືເຂົ້າໄປຢູ່ທີ່ App Store ເນາະ ແລ້ວພິມຄຳວ່າ WePay.la ເຊັ່ນດຽວກັນ, ກົດຕິດຕັ້ງ ລໍມັນຕິດຕັ້ງລົງເຄື່ອງອັດຕະໂນມັດເອງເນາະ, ລໍແລ້ວມັນຈະເຮັດໃຫ້ເອງເລີຍ. ເມື່ອຕິດຕັ້ງແລ້ວເນາະ ກໍສາມາດກົດເປີດໄດ້ເລີຍເນາະ. ມັນຈະເປັນປະມານນີ້ ໜ້າຕ່າງຂອງແອັບເນາະ. ຮູ້ວິທີການດາວໂຫຼດ ແລະຕິດຕັ້ງແລ້ວ ຢາກຈະລອງໃຊ້ແອັບຈະເຮັດແນວໃດ? ອັນນີ້ໂຄດງ່າຍເລີຍ, ລິງສະໝັກຈະຢູ່ທາງລຸ່ມຂອງວິດີໂອນີ້. ບໍ່ແນ່ໃຈສາມາດສອບຖາມໄດ້ທີ່ເບີຕາມໜ້າຈໍ.